ຈະເລີນພອນ. ຕອນນີ້ເຮົາກໍໄດ້ມາຮອດວັດປ່າພະບາດລ່ອງຢາ ພະບາດຫ້ວຍແຮ່ເນາະ ກໍເປັນທີ່ຮຽບຮ້ອຍແລ້ວເນາະ. ກໍເບິ່ງວັດກໍເປັນທີ່ຮົ່ມເຢັນດີເນາະ ກໍຖືວ່າສະດວກສະບາຍ. ອັນນີ້ຈະເປັນຫໍຮອຍພະບາດນະ ສ່ວນນີ້ກໍຈະເປັນປະຕິມາກຳ ການສ້າງສາພະພຸດທະຮູບໄວ້ນະ ເປັນລັກສະນະພຸດທະປະຫວັດ ກະຖືວ່າຮົ່ມເຢັນດີນະ ພໍ່ແມ່ຄູບາອາຈານ. ຜູ້ໃດບໍ່ເຄີຍໄດ້ມາກະນິມົນນະ ເຊີນຈະເລີນພອນມາໄດ້ນະ. ກະງົດງາມນະ. ອັນນີ້ຈະເປັນຫໍພະບາດນະ ຫໍພະບາດລ່ອງຢາ ຫໍພະບາດຫ້ວຍແຮ່. ຈະເປັນກຸຕິ ຫຼື ຫໍປະຕິບັດທຳແທ້ນີ້. ງາມ ສົດໂສມງາມ ຜິວພັນໜ້າຕາເໝືອນກັບພະພຸດທະເຈົ້າເລີຍ. ຜູ້ໃດເຫັນກໍຫຼົງວ່າແມ່ນພະພຸດທະເຈົ້າ. ເພິ່ນເລີຍບໍ່ຢາກໃຫ້ເຂົາຫຼົງ ກໍເລີຍອະທິຖານ. ຂະໜາດນັ້ນມີຄົນວ່າ ທາງຂອງວັດ. ກຸຕິຫໍປະຕິບັດທຳເນາະ. ຄູບາອາຈານ ຈະເປັນຫ້ອງນ້ຳ ຫ້ອງນ້ຳກໍສະດວກສະບາຍ ມີ 10 ປາຍຫ້ອງ.